Hello ສະບາຍດີທຸກຄົນ Hi 大家好 ມື້ນີ້ກໍມາພົບກັບຢາກບອກ We Talk We Know ອີກເຊັ່ນເຄີຍ ແລະ ສຳລັບມື້ນີ້ ແອດກໍຈະເອົາຄຳສັບທີ່ຕໍ່ຈາກຄຳສັບທີ 25 ມາອ່ານ ມາອະທິບາຍໃຫ້ທຸກຄົນໄດ້ຟັງ ໄດ້ເບິ່ງພ້ອມໆກັນເນາະ. 来 我们一起学习汉语 ເຮົາມາຮຽນພາສາຈີນພ້ອມກັນ. Let's go ເຮົາໄປເບິ່ງພ້ອມໆກັນເລີຍ. ຄຳສັບທີ 26 ຈະແມ່ນຄຳສັບຫຍັງເອງເນາະ. 来 26 26 ແມ່ນ 儿子 儿子. ເວລາທີ່ເຮົາອ່ານຄຳວ່າ 儿 ຕົວນີ້ ເຮົາຕ້ອງມ້ວນລີ້ນເຂົ້າໄປເນາະ 儿子. ຄຳວ່າ 子 ຕົວນີ້ຈະເປັນສຽງເບົາ ຫຼືວ່າບໍ່ມີສຽງເອງເນາະ 儿子 ລູກຊາຍ. ເຮົາມາເບິ່ງປະໂຫຍກຂອງເຮົາ 我儿子3岁了 我儿子3岁了. ຄຳວ່າ 岁 ໃນໜ້າທີ່ຈະແປວ່າປີ ເຊິ່ງໃຊ້ກັບອາຍຸນັ້ນເອງເນາະ. 三 ເລກສາມ 我儿子3岁了 ລູກຊາຍຂອງຂ້ອຍອາຍຸ 3 ປີແລ້ວ. ຕໍ່ໄປ 二 二 ຕົວນີ້ຈະແປວ່າສອງນັ້ນເອງເນາະ. 现在12点了 现在12点了 ດຽວນີ້ 12 ໂມງແລ້ວ. ຄຳວ່າ 现在 ແປວ່າຕອນນີ້ ຫຼືວ່າດຽວນີ້ນັ້ນເອງເນາະ. ຄຳວ່າ 点 ໃນໜ້າທີ່ນີ້ 点 ໃນໜ້າທີ່ນີ້ຈະແປວ່າໂມງນັ້ນເອງ. 下一个 ຕໍ່ໄປ 饭店 饭店 ຈະແປວ່າຮ້ານອາຫານ ຫຼືວ່າໂຮງແຮມເນາະ. 中午我们去饭店吃吧. ຄຳວ່າ 中午 ແປວ່າຕອນທ່ຽງ ເຊິ່ງຢູ່ໃນຊ່ວງເວລາ 12 ໂມງຫາ 1 ໂມງ. 我们 ພວກເຮົາ 去 ໄປ 饭店 ຮ້ານອາຫານ. ຄຳວ່າ 吃 ກິນ 吧 ຕົວນີ້ຈະເປັນຄຳເສີມໜຶ່ງສຽງ ຖ້າຫາກວ່າແປ ເຮົາຈະແປວ່າເນາະ ເທາະ. 中午我们去饭店吃吧. 下一个 飞机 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 ແປວ່າຍົນ. 我坐飞机去北京 我坐飞机去北京 ຂ້ອຍຂີ່ຍົນໄປປັກກິ່ງ. ຄຳວ່າ 坐 ໃນໜ້າທີ່ນີ້ຈະແປວ່າຂີ່ ແຕ່ນອກເໜືອຈາກນັ້ນຈະແປວ່ານັ່ງອີກດ້ວຍເນາະ. 下一个 下一个就是 分钟 分钟 ຈະແປວ່ານາທີ. ຄຳສັບທີ່ແອດແຍກອອກມາໃຫ້ກໍຄື 休息 休息 ຕົວນີ້ຈະແປວ່າພັກຜ່ອນເນາະ. ຕົວຢ່າງຂອງເຮົາ 我想休息几分钟 我想休息几分钟 ຂ້ອຍຢາກພັກຜ່ອນຈັກ 2-3 ນາທີ. ຄຳວ່າ 几 ໃນໜ້າທີ່ນີ້ຈະແປວ່າສອງສາມ ຫຼືວ່າຈຳນວນທີ່ບໍ່ຫຼາຍກວ່າ 10 ນັ້ນເອງເນາະ. ແລ້ວບັດນີ້ເຮົາມາເບິ່ງຄຳວ່າ 我 ກັບ 想 ເຊິ່ງເປັນສຽງສາມທັງສອງ. ສະນັ້ນ ຄຳວ່າ 我 ໃນໜ້າທີ່ຕ້ອງອ່ານເປັນສຽງສອງເນາະ ຈະເປັນ 我想休息几分钟. 下一个 ຕໍ່ໄປ 高兴 高兴 ດີໃຈ. 今天 ແປວ່າມື້ນີ້ 我 ຂ້ອຍ 很 ໃນໜ້າທີ່ແປວ່າຫຼາຍ 高兴 ເຮົາແປມາແລ້ວ ດີໃຈ. 今天我很高兴 ມື້ນີ້ຂ້ອຍດີໃຈຫຼາຍ. ອ່ານນຳກັນອີກຄຳໜຶ່ງ 今天我很高兴. 下一个 ຄຳວ່າ 个 ຕົວນີ້ຈະເປັນລັກສະນະນາມເນາະ ສາມາດເປັນລັກສະນະນາມຂອງຄົນ ຫຼືວ່າສິ່ງຂອງຕ່າງໆ ກໍໄດ້ເຊັ່ນດຽວກັນເນາະ. ເຮົາເບິ່ງຕົວຢ່າງຂອງເຮົາມື້ນີ້ 我是一个学生 我是一个学生. ທີ່ຈິງແລ້ວ ຄຳວ່າ 一 ປົກກະຕິແລ້ວເຮົາອ່ານວ່າ อี ແມ່ນບໍ່? ແຕ່ຖ້າຫາກວ່າທາງຫຼັງ 一 ຕົວນີ້ເປັນສຽງສີ່ຄືກັບ 个 ທີ່ຈິງຕົວນີ້ຕ້ອງເປັນ 一个 ຕົວນີ້ຈະເປັນສຽງສອງເນາະ. 对不起 我打错了 ຂໍໂທດ ຂ້ອຍພິມຜິດແລ້ວ. 我是一个学生 ຂ້ອຍແມ່ນນັກຮຽນຄົນໜຶ່ງນັ້ນເອງເນາະ. 好了 我们看下一个 工作 工作 ແປວ່າວຽກ ຫຼືວ່າເຮັດວຽກເນາະ. ເຮົາເບິ່ງຕົວຢ່າງຂອງເຮົາ 我很喜欢现在的工作 我很喜欢现在的工作 ຂ້ອຍມັກວຽກທີ່ເຮັດຢູ່ຕອນນີ້ ຫຼືວ່າຂ້ອຍມັກວຽກທີ່ເຮັດຢູ່ດຽວນີ້. 我在医院工作 我在医院工作 ເຊິ່ງວ່າຄຳວ່າ 医院 ກໍຄືໂຮງໝໍ ຄຳວ່າ 在 ແປວ່າຢູ່ເນາະ.我在医院工作 ຈຶ່ງແປວ່າຂ້ອຍເຮັດວຽກຢູ່ໂຮງໝໍນັ້ນເອງ. 好啦，谢谢大家观看我的视频 ຂອບໃຈທຸກຄົນທີ່ເບິ່ງຄລິບວິດີໂອຂອງແອັດ. ສຳລັບວິດີໂອນີ້ກໍຈະຈົບລົງພຽງແຕ່ສ່ຳນີ້ ແລ້ວເຈີກັນຄລິບໜ້າ. ຖ້າຫາກວ່າມີຄຳຖາມ ຫຼືວ່າສົນໃຈອັນໃດກໍຄອມເມັນໄວ້ເລີຍເນາະ, ອາດຈະເປັນພາສາລາວບໍ ຫຼືວ່າພາສາຈີນ 都可以 ແອັດໄດ້ທັງໝົດ. ຖ້າວ່າແອັດຮູ້ ແອັດກໍຈະມາຕອບໃຫ້, ຖ້າວ່າແອັດຍັງບໍ່ຮູ້ ແອັດກໍຈະໄປຄົ້ນຄວ້າຖາມຜູ້ທີ່ວ່າຮູ້ ແລ້ວບາງທີແອັດກໍອາດຈະຕອບຊ້າໜ້ອຍໜຶ່ງ ກໍຕ້ອງຂໍໂທດຂໍອະໄພເນາະ. 好啦，拜拜，下次见 ແລ້ວພົບກັນຄັ້ງຕໍ່ໄປ.